ຜູ້ຊາຍທີ່ຮັກແທ້ຈະບໍ່ເວົ້າຫຼາຍ, ຈະເບິ່ງຈາກການກະທຳກໍຮູ້ແລ້ວ. ຄົນທີ່ຮັກເຈົ້າແທ້ຈະເບິ່ງສາມສິ່ງນີ້ ວ່າເຂົາເຈົ້າເຮັດສິ່ງນີ້ໄດ້ບໍ່. ສິ່ງທີໜຶ່ງຄືການຮັບຜິດຊອບ. ຜູ້ຊາຍທີ່ຮັກແທ້ເຂົາຈະບໍ່ໜີບັນຫາ, ເວລາທີ່ເກີດບັນຫາຫຍັງຂຶ້ນ ຈະບໍ່ຖິ້ມໃຫ້ເມຍເປັນຄົນຮັບຜິດຊອບຄົນດຽວ. ເຂົາຊິຊ່ອຍ, ບໍ່ວ່າບັນຫານັ້ນຈະໃຫຍ່ໂຕສ່ຳໃດ ເຂົາກໍຈະເບິ່ງ ຈະແກ້ໄຂບັນຫານັ້ນໄປພ້ອມໆກັນກັບເມຍ. ຜູ້ຊາຍທີ່ຮັກແທ້ບໍ່ແມ່ນແຄ່ບອກຮັກໄປເປັນມື້ໆ, ແຕ່ເຂົາຈະເຮັດໃຫ້ເຈົ້າຮູ້ສຶກວ່າມີລາວແລ້ວເຈົ້າບໍ່ຮູ້ສຶກໂດດດ່ຽວ, ບໍ່ຮູ້ສຶກໄຮ້ຄ່າ, ເຈົ້າຈະຮູ້ສຶກປອດໄພທີ່ສຸດທີ່ມີຜູ້ຊາຍຄົນນີ້. ນັ້ນຄືຄວາມອຸ່ນໃຈທີ່ຜູ້ຊາຍມອບໃຫ້ຜູ້ຍິງ. ຕົງເນີ້ຍ ຄຳເວົ້າຢ່າງດຽວມັນບໍ່ພຽງພໍ, ມັນຕ້ອງແມ່ນການກະທຳ ແລະ ບົ່ງບອກຜ່ານຄວາມຮູ້ສຶກ ມັນຈຶ່ງຈະຮັບຮູ້ໄດ້ເນາະ. ຂໍ້ທີສອງ ໃສ່ໃຈ, ດູແລ, ປົກປ້ອງ, ສົນໃຈລາຍລະອຽດເລັກໆນ້ອຍໆ. ເວລາທີ່ເຈົ້າເປັນຫຍັງ, ເຈົ້າບໍ່ສະບາຍໃຈເລື່ອງຫຍັງ, ເຂົ້າມາຖາມໄຖ່, ເຂົ້າມາເບິ່ງແຍງ, ເຂົ້າມາໂອ້ລົມ ເພື່ອທີ່ຈະຮັບຟັງສິ່ງທີ່ເຈົ້າເປັນຢູ່, ມາໃຫ້ກຳລັງໃຈ ໂດຍທີ່ເຈົ້າບໍ່ຕ້ອງຂໍດ້ວຍຊ້ຳວ່າ ມາເຮັດສິ່ງນີ້ໃຫ້ຂ້ອຍແດ່, ຂ້ອຍຕ້ອງການເຈົ້າ. ລາວຈະຮູ້ດ້ວຍການທີ່ເບິ່ງເຂົ້າໄປໃນແວວຕາເມຍ ວ່າເມຍເປັນຫຍັງ, ວ່າຕອນນີ້ສະຖານະການເປັນແນວໃດ. ລາວຈະພະຍາຍາມດຶງເມຍອອກຈາກຈຸດທີ່ເມຍເສົ້າ, ເມຍເສຍໃຈ. ນັ້ນຄືຜູ້ຊາຍທີ່ຮັກເຈົ້າແທ້, ເພາະຄວາມສະບາຍໃຈຂອງເມຍຄືສິ່ງທີ່ເຮັດໃຫ້ລາວມີຄວາມສຸກນັ້ນເອງ. ຂໍ້ທີສາມຄືຊື່ສັດ. ຮັກແທ້ແມ່ນການຊື່ສັດທັງຕໍ່ໜ້າ ແລະ ລັບຫຼັງ, ບໍ່ແມ່ນວ່າລັບຫຼັງແລ້ວວາງໃຈບໍ່ໄດ້, ອັນນີ້ກໍບໍ່ໄດ້. ລາວຈະເຮັດໃຫ້ເຈົ້າຮູ້ສຶກວ່າ ເຖິງແມ້ວ່າເມຍບໍ່ໄດ້ຢູ່ນຳ ໄປເຮັດວຽກຢູ່ຕ່າງຂອກຕ່າງແຂວງ, ເມຍກໍນອນຫຼັບໄດ້ຢ່າງສະບາຍໃຈ ໂດຍທີ່ຮູ້ວ່າຜົວບໍ່ໄປນອກลู่ນອກທາງຢ່າງແນ່ນອນ. ນີ້ຄືສິ່ງທີ່ຜູ້ຊາຍຄົນໜຶ່ງທີ່ໂຄດເທ່ທັງກາຍ ແລະ ໃຈ ເຮັດໃຫ້ຜູ້ຍິງຄົນໜຶ່ງຮັບຮູ້ໄດ້. ຜູ້ໃດທີ່ໄດ້ເຈີຜູ້ຊາຍແບບນີ້ ເຈົ້າໂຄດໂຊກດີເລີຍ. ເກັບລາວໄວ້, ຮັກສາລາວໄວ້, ທະນຸຖະໜອມລາວໄວ້ຕະຫຼອດຊີວິດຂອງເຈົ້າ. ຖ້າເຈົ້າໄດ້ເຈີຄົນແບບນີ້ ໄດ້ມາເປັນຄູ່ຊີວິດຂອງເຈົ້າ. ແມ່ນໃຜທີ່ເຈີແລ້ວ ພິມຄຳວ່າເຈີແລ້ວເດີ ຢູ່ໃຕ້ຄອມເມັນນີ້ໃຫ້ແດ່ເນາະ. ຂໍໃຫ້ເຈົ້າເຈີຄວາມຮັກທີ່ສວຍງາມ. ສຳລັບຄລິບນີ້ ສະບາຍດີ.